ຈະຮັກສິ່ງທີ່ເປັນຂອງຕົນ ຈະມີໃຜທີ່ຈະມາທົນເຫັນມັນຖືກທຳລາຍ ປຽບເໝືອນສິ່ງທີ່ລ້ຳຄ່າ ຄືດິນແດນທີ່ເຮົາຢູ່ ພວກເຮົາຕ້ອງເສີດສູ້ ຮັກສາພັດທະນາ. Save our land, 'cause it belongs to you. Take a stand, make it right from wrong. Stop the taking, let's start giving. Let it be a part of your life. ເຮົາມາທ່ຽວລາວ ມາຫຼິ້ນນຳກັນ ມາສ້າງສັນໃຫ້ປະເທດເຮົາ ໃຫ້ກ້າວໄປ ໃຫ້ໂລກໄດ້ຮູ້ວ່າເຮົາແມ່ນໃຜ ແມ່ນ້ຳຂອງເຊື່ອມຕໍ່ເຮົາໄວ້ ໃຫ້ຫົວໃຈເຮົາເຕັ້ນນຳກັນ ປະເທດລາວຄືອັນຍະມະນີແຫ່ງແມ່ນ້ຳຂອງ. ສະບາຍດີທ່ານຜູ້ຊົມ, ຕ້ອນຮັບທຸກທ່ານເຂົ້າສູ່ລາຍການທ່ຽວແດນເມືອງຊຽງກັບຂ້າພະເຈົ້າເນາະ, ຄົນເກົ່າເຈົ້າເດີມ ທີ່ຈະພາທ່ານນັ້ນໄປຮູ້ຈັກ, ໄປທ່ອງທ່ຽວ, ໄປຮັບຊົມ, ໄປສຳຜັດກັບສະຖານທີ່ທ່ອງທ່ຽວຢູ່ພາຍໃນແຂວງຊຽງຂວາງ. ໃນອາທິດນີ້ທາງທີມງານຂອງເຮົາກໍຍັງຢູ່ທີ່ເມືອງຄູນເນາະ, ແລະ ໃນອາທິດນີ້ທາງທີມງານຈະພາທ່ານນັ້ນໄປຮູ້ຈັກກັບແຫຼ່ງທ່ອງທ່ຽວທາງດ້ານທຳມະຊາດຕິດພັນກັບປະຫວັດສາດເນາະ ຢູ່ທີ່ເມືອງຄູນແຫ່ງນີ້ ນັ້ນກໍຄືຖ້ຳກາບນັ້ນເອງເນາະທ່ານຜູ້ຊົມ. ຖ້ຳແຫ່ງນີ້ເນາະ ຖ້າເຮົາລຸກຈາກເສັ້ນທາງ 1D ເນາະ ເຂົ້າມາກໍປະມານ 1 ກິໂລແມັດກວ່າ. ຖ້າເຮົາເຂົ້າມາຮອດສະຖານທີ່ທ່ອງທ່ຽວແຫ່ງນີ້ແລ້ວ ເຮົາຈະສັງເກດເຫັນຄວາມອຸດົມສົມບູນຂອງປ່າໄມ້ ເຕັມໄປດ້ວຍສັດສາວາສິ່ງຊີວະນານາພັນ, ຄວາມອຸດົມສົມບູນຂອງສະຖານທີ່ທ່ອງທ່ຽວແຫ່ງນີ້ເນາະ. ແລະ ຕອນນີ້ນີ້ຈະໃຫ້ທ່ານນັ້ນໄປຮູ້ຈັກກັບສະຖານທີ່ທ່ອງທ່ຽວແຫ່ງນີ້ໃຫ້ຫຼາຍຂຶ້ນ. ເຮົາຈະໄປພົບກັບທ່ານ ບຸນທອງ ໂນລາ ເຊິ່ງເປັນພະນັກງານບຳນານ, ເປັນອະດີດຫົວໜ້າຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງຄູນ ຈະມາໃຫ້ຂໍ້ມູນລາຍລະອຽດປະຫວັດຄວາມເປັນມາຂອງຖ້ຳກາບແຫ່ງນີ້ ຈະເປັນແນວໃດນັ້ນ, ລາຍລະອຽດເຮົາໄປຮັບຊົມ ແລ້ວກໍໄປຮັບຮູ້ພ້ອມໆກັນເລີຍ. ເຈົ້າ ທ່ານຜູ້ຊົມເນາະ, ຕອນນີ້ເຮົາເດີນທາງມາຮອດແລ້ວ, ນີ້ກໍຄືປາກຖ້ຳເນາະ, ເປັນຖ້ຳກາບ, ເປັນຖ້ຳທາງດ້ານທຳມະຊາດຕິດພັນກັບປະຫວັດສາດແຫ່ງນີ້ເນາະ. ແລະ ຕອນນີ້ເຮົາຈະມາພົບກັບທ່ານ ບຸນທອງ ໂນລາ ເນາະ, ເພິ່ນຈະໃຫ້ຂໍ້ມູນລາຍລະອຽດປະຫວັດຄວາມເປັນມາຂອງສະຖານທີ່ທ່ອງທ່ຽວແຫ່ງນີ້ເນາະ. ເຈົ້າ ສະບາຍດີທ່ານ. ສະບາຍດີ. ເຈົ້າ ສະບາຍດີເນາະ. ກ່ອນອື່ນຢາກໃຫ້ທ່ານເວົ້າເຖິງປະຫວັດຄວາມເປັນມາຂອງຖ້ຳກາບແຫ່ງນີ້ເນາະ ວ່າມີຂຶ້ນແນວໃດ? ຊັ້ນກ່ອນອື່ນກໍຂໍສະບາຍດີໝົດທຸກຄົນເນາະ. ເຈົ້າ. ປະຫວັດຄວາມເປັນມາຂອງຖ້ຳກາບ ໝາຍຄວາມວ່າຖ້ຳກາບນີ້ມັນມີປະຫວັດສືບຕໍ່ກັນມາດົນນານແລ້ວ. ເຈົ້າ. ກໍດົນນານພໍສົມຄວນນະ ຕັ້ງແຕ່ດຶກດຳບັນພຸ້ນມາ. ເຈົ້າ. ເປັນຫຍັງເຂົາຈຶ່ງເອີ້ນຖ້ຳກາບ? ເຈົ້າ. ເພາະວ່າຖ້ຳກາບນີ້ກໍຍ້ອນວ່າຢູ່ໃນບ້ານຊ້າງນາອູນີ້ເນາະ. ເຈົ້າ. ຕາມເລົ່າເຫດການ ຕາມສັນນິຖານຂອງຜູ້ເຖົ້າຜູ້ແກ່ເລົ່າສູ່ຟັງເນາະ ກະບໍ່ແນ່ນອນປານໃດ. ເຈົ້າ. ເຮົາກໍສືບຕໍ່ເລົ່າຕໍ່ມາເນາະ. ເຈົ້າ. ຖ້ຳກາບນີ້ ເພາະວ່າແຕ່ກ່ອນຊົ່ວໄລຍະໜຶ່ງນະ ມາຊາວບ້ານຊ້າງມາເຮັດນານີ້ເນາະ ເຮັດນາ ພາຍຫຼັງທີ່ເຮັດນາສຳເລັດ ເກັບກູ້ມ້ຽນມັດ ເອົາເຂົ້າຂຶ້ນລານ ຂຶ້ນກອງແລ້ວ ເຂົາຍັງບໍ່ໄດ້ເອົາມາຂົນມາເດ້ ຕອນນັ້ນນະ. ເຈົ້າ. ເຂົາຍັງເຮັດບຸນລານເຂົ້າ ເຮັດບຸນກອງເຂົ້າຢູ່ຫັ້ນກ່ອນຊັ້ນນະ. ພາຍຫຼັງໄດ້ 3-4 ມື້ ຈາກນັ້ນຈຶ່ງເອົາກຳລັງ ຕອນນັ້ນນີ້ນາເຮົາເນາະ ນາເຮົານາຫວ່ານກັນນະ ເຮັດນາຜູ້ໃດໄປໝົດຊັ້ນນະ. ໄປແລ້ວກໍກຳລັງກໍໄປຂົນມາເສີເລົ້າເສີເຍຍເນາະ ຕັກມາເສີເລົ້າເສີເຍຍ ມາໄດ້ 3-4 ປີ ເ ເຂົ້າຫັ້ນແທນທີ່ວ່າຈະເຫຼືອກິນເນາະ ເຈົ້າ ເຂົ້າເລີຍບໍ່ພໍກິນ ໂອ້ ແຕ່ລະປີນະ ໂດຍ ເຂົາເລົ່າກັນມາເປັນອັນນັ້ນເນາະ ເຈົ້າ ແລະສະເພາະຄົນມາຫັ້ນຄືວ່າຊິເຕັມເຫຼົ້າເຕັມເຢຍເນາະ ເຈົ້າ ມາແລ້ວບໍ່ເຕັມ ບາດນີ້ ໂອ້ ໄດ້ 3-4 ປີ ມີພໍ່ເຖົ້າໜຶ່ງເລີຍເດີ ເປັນຫຍັງເຂົ້າບ້ານເຮົານີ້ຈັ່ງບໍ່ພໍກິນເນາະ ມັນອັນນັ້ນນະ ເຮົາເບິ່ງກອງເຂົ້າຫັ້ນມັນສົມມາພາຄວນ ຄືຊິພໍກິນ ເຈົ້າ ພໍ່ເຖົ້ານັ້ນເດີໄປຢູ່ພູພາກເໜືອພຸ້ນ ເອີ້ນພູຈອງບອງນະ ພູກາພຸ້ນນະ ຂຶ້ນໄປຢູ່ສູງກວ່າພື້ນທີ່ນາຫັ້ນເນາະ ເຈົ້າ ຢູ່ສູງກວ່ານັ້ນແຫຼະ ຫຼຽວເຫັນຄົນມາຂົນເຂົ້ານີ້ກໍຈຳນວນຫຼວງຫຼາຍ ແລ້ວບໍ່ເຫັນອັນຄົນອັນນ່າທີ່ໄປເອົານະ ບັດໄປຂຶ້ນຢູ່ພູພຸ້ນຈຶ່ງເຫັນ ຈຶ່ງເຫັນວ່າ ໂອ້ ກຳລັງໜຶ່ງຂົນເຂົ້າມາ ເອົາ ຫາບມາ ຫາບມາ ມາຮອດເມຍຜູ້ນັ້ນແລ້ວ ເຈົ້າຂອງນານະ ເອົາເຂົ້າເມຍຫັ້ນຈຳນວນໜຶ່ງເນາະ ເຈົ້າ ແລ້ວຈຳນວນໜຶ່ງແລ້ວຫາບກາຍມາພີ້ ອໍ ຫາບກາຍມາພີ້ ກາຍມາແລ້ວມາເຂົ້າຖ້ຳກັບ ເຈົ້າ ເບິ່ງຢູ່ພູມັນມອຍເຫັນນີ້ນະ ເຈົ້າ ເຂົາເອົາເຂົ້າມາຖ້ຳກັບພີ້ ກວ່າເຄິ່ງໜຶ່ງແຫຼະ ເຈົ້າ ຈຳນວນພຸ້ນນະ ອັນນີ້ກໍບໍ່ແມ່ນວ່າຕົວຈິງເນາະ ກໍ ເຈົ້າ ຄວາມສັນນິຖານຂອງຜູ້ເຖົ້າຜູ້ແກ່ເຂົາກໍເລົ່າສູ່ກັນຟັງມາ ເຈົ້າ ຈາກນັ້ນມານະ ມາເບິ່ງເຫັນເປັນແນວນັ້ນນະ ໂອ້ ມັນ ເຂົາເອີ້ນຜີບໍ່ກາບ ອໍ ຢູ່ຖ້ຳກາບແຫ່ງນີ້ເນາະ ເຈົ້າ ເຈົ້າ ລະຫຼັງຈາກນັ້ນຄົນນັ້ນນະໄປ ເຂົາເລີຍມາແລ້ວນາຜູ້ນັ້ນນະ ເຂົາເລີຍມາເຮັດຮີດເຮັດຄອງເຮັດສູ່ຂວັນເຂົ້າຂວັນນ້ຳ ຢາກໃຫ້ຜີນີ້ໄປເອົານຳນາ ໄປກິນແຕ່ບໍ່ເອົາຕົວຈິງເນາະ ເຈົ້າ ລະເຮັດອັນນັ້ນແລ້ວກໍໄດ້ປີໜຶ່ງ ມາປີຫຼັງນີ້ ເຂົ້າກໍເລີຍພໍກິນ ເຈົ້າ ພໍກຸ້ມກິນ ຈັ່ງຊັ້ນເບິ່ງແນວໄລຍະນັ້ນ ກໍເປັນໄລຍະທີ່ເຂົາເລົ່າກັນມາເນາະ ເຈົ້າ ກໍມັນຊິເປັນຄວາມຈິງບໍ່ຫຼືບໍ່ ຕອນນັ້ນກໍ ຈັ່ງເບິ່ງນຳກັນເນາະ ເຈົ້າ ລະຕໍ່ມາ ລະໄລຍະທີສອງນະແມ່ນໄລຍະອັນນ່າ ເຫດການປະຫວັດສາດນີ້ເນາະ ເຈົ້າ ຖືກສົງຄາມທຳລາຍ ແຕ່ກ່ອນຖ້ຳກາບນີ້ຍາວໄປພຸ້ນເດ້ ປ່າມັນຢູ່ພຸ້ນ ໂດຍ ຍາວໄປປະມານ 15 ຫາ 20 ແມັດ ເຈົ້າ ຈາກນີ້ໄປຫັ້ນ ປະຕູນ້ອຍໆ ບໍ່ຄືປະຕູນີ້ ປະຕູທາງເຂົ້າຖ້ຳນີ້ນະ ແລ້ວພາຍຫຼັງສົງຄາມມານະ ພ້ອມກັບອັນນ່າ ຖ້ຳປິວເມືອງຄຳເນາະ ສົງຄາມມັນເອົາລູກສອນມາຍິງ ເຈົ້າ ເລັງມາແຕ່ພຸ້ນແຫຼະ ພູຈອງວອງພຸ້ນແຫຼະ ຍິງເນາະ ມັນຕ່ຳ ບາດນີ້ຍິງແລ້ວບໍ່ໄດ້ ມັນບໍ່ສູງຄືຖ້ຳປິວນີ້ເນາະ ນັ້ນມັນຢູ່ສູງ ຍິງ ເຮັດແນວໃດກໍບໍ່ໄດ້ ເຂົາເອົາບົມ ຊ້ຳຊ້ອນກັນມີຫ້າຫົກຂຸມບົມຢູ່ນີ້ນະ ຢູ່ຕໍ່ໜ້ານີ້ ເຈົ້າ ເຈື່ອນເຂົ້າ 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 ຈົນຍັງເຫຼືອແຕ່ຂ້າເຮົາເຫັນນຳກັນນີ້ແຫຼະ ຈັ່ງຊັ້ນນະ ມັນວ່າບໍ່ນັ້ນກໍເບິ່ງຂຸມບົມເນາະ ມີຫ້າຫົກຂຸມຢູ່ຫັ້ນນະ ເຈົ້າ ຕົກໃສ່ແລ້ວ ເທື່ອນີ້ແລ້ວບໍ່ແລ້ວ ມາຕົກຊຸດໃໝ່ອີກ ຊ້ຳຊ້ອນ ເປັນອັນນັ້ນ ມັນຈຶ່ງໃຫຍ່ຈຶ່ງເລິກ ລະຂຸມປ່າໄມ້ນີ້ ໂອ້ ປ່າໃຫຍ່ ກໍມອນນາງ ກໍຝູງຟາດ ກໍໄມ້ນັ້ນ ເປັນປ່າດົງໃຫຍ່ນະນີ້ນະ ເຈົ້າ ຕໍ່ໜ້າຖ້ຳນີ້ນະ ຈັ່ງຊັ້ນ ມາຮອດໄລຍະນັ້ນເນາະ ເຈົ້າ ລະຄັນວ່າມັນຄືຖ້ຳປິວເມືອງຄຳ ເຊັ່ນ ມັນກໍຊິເອົາລູກສອນເຂົ້ານີ້ໄດ້ ເຈົ້າ ແຕ່ວ່າມັນບໍ່ ມັນຍ້ອນວ່າພື້ນທີ່ມັນຕ່ຳ ມັນບໍ່ສາມາດຍິງເຂົ້າໄດ້ເນາະ ລະພາຍຫຼັງນັ້ນມາ ທາງການຈັດຕັ້ງ ທາງພັກ ທາງລັດ ທາງກອງເສນາຮັກນີ້ ຈຶ່ງຄິດວ່າ ໂອ້ ດຽວນີ້ຖ້ຳກາບນີ້ເປັນຖ້ຳປະຫວັດສາດ ເຈົ້າ ຕັ້ງແຕ່ໃດມາ ຊັ້ນຊະ ຕັ້ງແຕ່ໃດມາ ເກີດປີໃດຫັ້ນກໍບໍ່ທັນຮູ້ເນາະ ຕັ້ງແຕ່ມາຕົກຢູ່ຊຽງຂວາງ ອັນນ່າ ເມືອງຄູນນີ້ນະ ມັນອາດຈະເຫັນເນາະ ຖ້ຳກາບນີ້ ແຕ່ກ່ອນນີ້ມັນ ໂອ້ ຈົບງາມ ບໍ່ເປັນແນວນີ້ເນາະ ເຈົ້າ ມາໃນປັດຈຸບັນນີ້ ໄລຍະມານີ້ ຈັ່ງວ່າເຂົາຈັ່ງມາເຮັດໂຮງໝໍເສນາຮັກ ທາງສາທາ ທາງພະແນກສາທາວ່າ ໂອ້ ຊິເອົາປ້າຍມາຕິດ ຈັ່ງມາຕິດວາງໃນນີ້ເນາະ ຕິດໄວ້ນີ້ນະ ເຈົ້າ ຮັກສາໄວ້. ຄັນວ່າຊັ້ນນະ ມັນກໍປະຊາຊົນກໍຈະມາທຳລາຍປ່ານີ້ ປ່ານີ້ມັນຮົກຂຶ້ນແນ່ໆ. ແລ້ວມື້ນັ້ນຫັ້ນ ກ່ອນຈະເຮັດໂຮງໝໍຫັ້ນເນາະ ເຂົາກໍ່ຫີນຈົນຈຳພຸ້ນນະ ເຈົ້າ ກໍ່ຫີນຂຶ້ນ ໄດ້ເຮັດປະຕູນ້ອຍເຂົ້າໄປຫາຫັ້ນ ຕັດໄມ້ຕັດຫຍັງໄປກ່າຍເຮັດຕຽງນອນຄົນເຈັບເນາະ ແລ້ວກໍຫຼາຍຄົນມາປິ່ນປົວຢູ່ນີ້ ປະຊາຊົນບໍ ທະຫານບໍ ພະນັກງານຕຳຫຼວດ ຖືກເຈັບຢູ່ແຖວນີ້ແຫຼະ ມາປິ່ນປົວຢູ່ນີ້ເນາະ. ສິ່ງທັງໝົດຫັ້ນມັນກໍໄດ້ເຫັນໄດ້ຄືອັນນັ້ນເນາະ ເຈົ້າ ບັນຫາທີ່ວ່າປະຫວັດຄວາມເປັນມາຂອງຖ້ຳກາບເນາະ ເຈົ້າ ກໍເວົ້າຫຍໍ້ໆສູ່ກັນຟັງຄືອັນນັ້ນ ແຕ່ວ່າຄວາມຍາວຂອງມັນນີ້ກໍຍາວສົມຄວນ ເຈົ້າ ແຕ່ນີ້ພານາບ່ອນໂພງໃຫຍ່ນະ ເຈົ້າ ຈະມີ 100 ແມັດ 100 ກວ່າແມັດເນາະ. ຖ້າວ່າເຮົາມີໄຟສາຍນີ້ກໍຍ່າງໄປເບິ່ງເນາະ ເຈົ້າ ແລ້ວຈາກນັ້ນມັນຕໍ່ຫັ້ນລົງ ມັນມີປະຕູໜ້ອຍໜຶ່ງ ພໍຄືຊອກປະຕູເຮືອນນີ້ນະ ເຈົ້າ ລົງໄປ ມັນຍັງມີຂັ້ນໄດ ຂັ້ນໄດລົງໄປອີກ ເຂົາກ່າຍໄມ້ລົງໄປ ແລ້ວມີໂພງໃຫຍ່ ຍ່າງຈົນວ່າ ຄັນວ່າອັນນີ້ກໍເລົ່າຕາມເຂົາເລົ່າເນາະ ເຈົ້າ ເຂົາວ່າຍ່າງຈົນຊອດເສີມບ້ານຖ້ຳ ບ້ານຄູນະ ເຈົ້າ ບ້ານນົກບ້ານຄູພຸ້ນ ຍ້ອນວ່າມີຄູບາອົງໜຶ່ງເຂົ້າໄປ ເອົາທຽນ ທຽນເຮົາສີເອົາໃນ ທຽນຫັ້ນຕິດຕົວໄປນຳຫຼາຍໆເດ້ ໄຕ່ເມືອຈັກມື້ຈັກຄືນພຸ້ນ ເມືອຮອດພຸ້ນນະ ຍ່າງຂຶ້ນ ຂຶ້ນ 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 ບ່ອນໃກ້ຈະຮອດຮູນະ ຂຶ້ນເມືອ ກໍຄວາມໜາມັນກໍຈະບໍ່ໜາແລ້ວເນາະ ມັນ ຄູບາອົງນັ້ນກໍສັກຄ້ອນເທົ້າເຂົ້າໄປເນາະ ຄູບາຕົນນັ້ນນະ ສັກຄ້ອນເທົ້າເຂົ້າໄປ ພາຍຫຼັງຮອດຫັ້ນແລ້ວ ໄດ້ຍິນສຽງ ສຽງດັງກຶກໆ ກຶກໆ ຢູ່ເທິງຫັ້ນ ໂອ້ ແມ່ນສຽງຫຍັງນີ້ນະ ເຊັ່ນ ເອົາໄມ້ຄ້ອນເທົ້າ ສີຄືດີນັ້ນ ທາງນັ້ນໃສ່ເຫຼັກເນາະ ຄ້ອນເທົ້ານະ ສີຊອດປຸດ ເຊັ່ນ ແທ້ແມ່ນສຽງຕຳເຂົ້າຂອງໄທທາງນັ້ນ ເຫັນໄມ້ຄ້ອນເທົ້າແຫຍ່ຂຶ້ນ ເຂົາລະຈັ່ງ ປະຊາຊົນຢູ່ເຂດນັ້ນນັ້ນຈັ່ງຂຸດ ວ່ານັ້ນນະ ຂຸດຈັ່ງເຫັນຄູບານັ້ນ ອອກເມືອເລີຍ ອອກທາງນັ້ນເລີຍ ເຂົ້າທາງນີ້ແລ້ວໄປຊອດທາງນັ້ນເລີຍ ຕາມເຂົາເລົ່າສູ່ກັນຟັງນະ ແມ່ນແນວນັ້ນເນາະ. ເຈົ້າ ທ່ານຜູ້ຊົມເນາະ ທີ່ທ່ານຮັບຮູ້ຜ່ານໄປກໍແມ່ນປະຫວັດຄວາມເປັນມາຂອງຖ້ຳກາບແຫ່ງນີ້. ຖ້ຳກາບເນາະ ເພິ່ນໃສ່ຊື່ວ່າຖ້ຳກາບ ກໍຍ້ອນວ່າຄວາມເລົ່າລື ຫຼືວ່າຄວາມເຊື່ອຖືຂອງປະຊາຊົນໃນເມື່ອກ່ອນທີ່ເຂົາເຈົ້າດຳລົງຊີວິດຢູ່ເຂດນີ້ເນາະ. ນອກຈາກນີ້ຍັງເປັນຖ້ຳປະຫວັດສາດ ກໍເພາະວ່າໃນເມື່ອກ່ອນເນາະ ໃນສະໄໝສົງຄາມ ຜູ້ໃດທີ່ວ່າປະຊາຊົນ ຫຼືວ່າທາງແນວໜ້າເນາະ ຜູ້ໃດທີ່ວ່າໄດ້ຮັບບາດເຈັບ ກະມາປິ່ນປົວຢູ່ສະຖານທີ່ແຫ່ງນີ້ ເພາະວ່າໃນເມື່ອກ່ອນເນາະ ເຂົາເຈົ້າຈະເອົາສະຖານທີ່ແຫ່ງນີ້ເປັນໂຮງໝໍປິ່ນປົວຄົນເຈັບເນາະ. ນອກຈາກເປັນສະຖານທີ່ທ່ອງທ່ຽວທາງດ້ານທຳມະຊາດແລ້ວ ກະຍັງເປັນສະຖານທີ່ທ່ອງທ່ຽວທາງດ້ານປະຫວັດສາດຕື່ມອີກເນາະທ່ານຜູ້ຊົມ. ເພາະວ່າປະຊາຊົນໃນເມື່ອກ່ອນເນາະ ເພິ່ນຈະອາໄສເຂດນີ້ເປັນໂຮງໝໍປິ່ນປົວເວລາທີ່ວ່າມີຄົນເຈັບໃນເວລາສົງຄາມເນາະ. ແລະວ່າຕອນນີ້ຈະໃຫ້ທ່ານຜູ້ຊົມນັ້ນໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກ່ອນ, ແລ້ວໄລຍະຕໍ່ໄປເນາະ ເຮົາຈະພາທ່ານນັ້ນໄປເບິ່ງທາງໃນຂອງຖ້ຳກາບແຫ່ງນີ້ວ່າຈະເປັນຄືແນວໃດ. ແຕ່ຕອນນີ້ໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກ່ອນ. ປະເທດລາວເປັນດິນແດນທີ່ສວຍງາມ, ອຸດົມສົມບູນໄປດ້ວຍທຳມະຊາດທີ່ຫຼາກຫຼາຍ. ແຂວງຊຽງຂວາງມີຫຼາຍຊົນເຜົ່າດຳລົງຊີວິດຢູ່ຮ່ວມກັນ, ປະກອບດ້ວຍບັນດາແຫຼ່ງທ່ອງທ່ຽວທາງທຳມະຊາດ, ວັດທະນະທຳ ແລະ ປະຫວັດສາດ ອັນສ້າງສິ່ງຈູງໃຈໃຫ້ແກ່ນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ. ສະຖານທີ່ທ່ອງທ່ຽວກໍຫຼາກຫຼາຍ ເຊັ່ນ ບໍ່ນ້ຳອຸ່ນ, ຖ້ຳປິວ, ວັດທາດຝຸ່ນ, ທົ່ງໄຫຫີນ ເປັນສະຖານທີ່ທ່ອງທ່ຽວອັນສຳຄັນ. ເມື່ອຍ່າງເຂົ້າໄປ, ທ່ານຈະຮູ້ສຶກໄດ້ເຖິງຄວາມຍິ່ງໃຫຍ່ຂອງວັດທະນະທຳອັນຮຸ່ງເຮືອງໃນອະດີດ. ເຈົ້າເນາະ ທ່ານຜູ້ຊົມ ກັບເຂົ້າສູ່ໄລຍະທີສອງຂອງທາງລາຍການນີ້ ທ່ານກໍຮູ້ໄປແລ້ວກ່ຽວກັບປະຫວັດຄວາມເປັນມາຂອງຖ້ຳກາບແຫ່ງນີ້ເນາະ ແລະ ຕອນນີ້ນີ້ຈະພາທ່ານຜູ້ຊົມເນາະ ເຂົ້າໄປຮັບຊົມເບິ່ງທາງໃນຂອງຖ້ຳກາບແຫ່ງນີ້ ວ່າຈະມີຄວາມງາມ ຫຼືວ່າຄວາມເປັນທຳມະຊາດເນາະ ຫຼືວ່າເປັນຖ້ຳປະຫວັດສາດແຫ່ງນີ້ວ່າຈະເປັນແນວໃດນັ້ນ ເຮົາໄປພ້ອມໆກັນເລີຍ. ເຈົ້າ ຕອນນີ້ເຮົາຈະໄປຈຸດໃດກ່ອນ? ເຂົ້າໄປເບິ່ງຕາມຕົວນີ້ກ່ອນເນາະ. ເຈົ້າ ເຈົ້າ. ແລ້ວຖ້ຳນີ້ມີຄວາມເລິກປະມານຈັກແມັດນີ້? ປະມານ 100 ກວ່າ. ໂອ້ ປະມານ 100 ກວ່າແມັດເນາະ. ແລ້ວປັດຈຸບັນນີ້ນີ້ຍັງບໍ່ທັນມີພາກສ່ວນໃດມາສຳປະທານເທື່ອບໍ່? ຍັງບໍ່ມີ. ອໍ ເຂົາກໍວ່າຊິມາຫຼາຍຄົນຢູ່. ໂອ້ ເຈົ້າ. ເຂົາມາເຫັນຕົວຈິງ. ເຈົ້າ. ມັນວ່າງາມ. ເຈົ້າ. ເຂົາຊິມາບູລະນະອັນນີ້. ໂອ້ ແລ້ວເຂົາຊິເຮັດພະອົງໜຶ່ງໄວ້ຢູ່ນີ້. ເຈົ້າ. ໄປ ໄວ້ຕາມແຜນນັ້ນນະ. ໂອ້ ເປັນໄວ້ບ່ອນສັກກາລະບູຊາຂອງນັກທ່ອງທ່ຽວເນາະ. ກ່ອນຈະເຂົ້າໄປຕ້ອງບູຊາກ່ອນ. ເຈົ້າ. ໂດຍ ໂດຍ. ມັນຈະເປັນອັນນັ້ນ. ເຈົ້າ ເຈົ້າ. ໝາຍຄວາມວ່າໂຕນີ້ນີ້ ນ້ຳຍາມຝົນມາເນາະ ມີຝົນຕົກ ນ້ຳຍ້ອຍລົງມາ ຫຼາຍປີຕໍ່ຫຼາຍປີ ຫຼາຍພັນປີຫັ້ນນະ ເຈົ້າ ຈຶ່ງ ອັນນີ້ຈຶ່ງເກີດເປັນໜໍ່ຫີນຂຶ້ນ. ເຈົ້າ. ແຕ່ລະບ່ອນນັ້ນຢາກເປັນອັນນີ້ເນາະ. ເຈົ້າ. ບ່ອນທີ່ມັນຍ້ອຍດົນ ມັນຢູ່ດົນ ມັນອາດຈະເປັນໜໍ່ແຫຼມໄປ ບ່ອນສຸດນ້ຳຕົກ ເຈົ້າ ມັນແຫຼມ. ເຈົ້າ. ຖືວ່າອັນນີ້ກໍເປັນສິ່ງທີ່ທຳມະຊາດສ້າງຂຶ້ນເນາະ. ທຳມະຊາດສ້າງຂຶ້ນ. ຢູ່ຖ້ຳແຕ່ລະບ່ອນນີ້ເຮົາຈະສັງເກດເຫັນ ເຂົາເຈົ້າຈະເອີ້ນວ່າເປັນໜໍ່ຫີນເນາະ. ເປັນໜໍ່ຫີນ. ເຈົ້າ. ບ່ອນທີ່ເຮົາເຫັນພະ ບາງບ່ອນນັ້ນມີຮອດສອງສາມອົງເນາະ. ເຈົ້າ. ເປັນ ນີ້ຍັງອົງໜຶ່ງ. ເຈົ້າ. ພະນີ້ຕອນຊຽງຂວາງນີ້ເປັນເສິກເນາະ ຕອນສະໄໝສົງຄາມ ເຂົາເກັບທ່ອນມາໄວ້ຖ້ຳກາບ. ມີທັງພະໃຫຍ່ພະນ້ອຍແຕ່ກ່ອນ. ເຈົ້າ. ແລ້ວປັດຈຸບັນນີ້ຄືບໍ່ເຫັນມີຫຼາຍແລ້ວ ໄປທາງໃດໝົດ? ກໍຍັງນ້ອຍສ່ຳນີ້ນະ ຍັງ ຍັງມີໜ້ອຍ ທາງໃນ. ໂອ້ ແຕ່ວ່າຢູ່ທາງໃນຍັງມີຫຼາຍຢູ່. ຍັງມີ. ຈັ່ງເຮົາໄປເບິ່ງນຳກັນເນາະ. ເຈົ້າ. ບ່ອນນີ້ກໍຖືວ່າເປັນພະເນາະ ພະທີ່ເຂົາເກັບທ່ອນຈາກຮອຍຕີນເຮົານີ້ແຫຼະ ທ່ອນຂຶ້ນມາ ມາທ່ອນໄວ້ນີ້ ກໍຫຼາຍສົມຄວນ ຄັນນັບກໍຊິເປັນຮ້ອຍພຸ້ນແຫຼະ. ມັນທຳອິດນັ້ນຍັງຈະມີວິນຍານເນາະ ແຕ່ດຽວນີ້ກໍຍັງຈະມີບໍ່ ຫຼືບໍ່ມີ ເຮົາກໍສັນນິຖານບໍ່ອອກເນາະ. ເຈົ້າ. ອັນນີ້ເປັນການເກັບທ່ອນໂຮມມາໄວ້ບ່ອນນີ້ເນາະ. ເກັບທ່ອນໂຮມມາໄວ້ບ່ອນນີ້. ເພາະວ່າເມື່ອກ່ອນນີ້ຈະຢູ່ສະຊາຍຢູ່ຕາມແຖວນີ້ ສະຊາຍ ສະຊາຍຢູ່ຕາມ ຜູ້ຄົນທີ່ວ່າເຂົ້າມາທ່ອງທ່ຽວເນາະ ເຂົາເຈົ້າຈະອາດຈະເບິ່ງບໍ່ເຫັນກໍມີເນາະ ເພາະວ່າມັນມືດເດ້. ຜູ້ໃດເຫັນຕົວໃດແລ້ວເກັບຂຶ້ນມາໄວ້ນີ້. ບ່ອນນີ້ເສດໄມ້ຕັ້ງແຕ່ສະໄໝສົງຄາມ. ອັນໃດທີ່ບໍ່ໂດມັນຍັງເປັນທ່ອນເປັນລຳຢູ່. ໂຕນີ້ມັນໂດແລ້ວ ເຂົາທ່ອນມາໄວ້ມ້ຽນໄວ້ເປັນບ່ອນ. ເຈົ້າ. ຖືວ່າເສດໄມ້ຕອນເຂົາເຮັດຕຽງນອນ ເຈົ້າ ຄົນເຈັບ. ເນາະ. ອກຈາກຈະມີເສດໄມ້ແລ້ວ ເຮົາຈະສັງເກດເຫັນກ່ອງຢາເນາະ ເຫັນກ່ອງຢາ ເຫັນກ່ອງຢາຫຼາຍເນາະ ເພາະວ່າເປັນບ່ອນ ສ່ວນຫຼາຍນັ້ນກ່ອງສະເຕັບ. ເຈົ້າ ເພາະວ່າເປັນບ່ອນປິ່ນປົວຄົນເຈັບໃນສະໄໝສົງຄາມເນາະ. ແມ່ນ. ແພນີ້ແມ່ນແພຈອງລາຍແຊັກ ມັນເປັນສາມສີນະ. ເຈົ້າ ມັນມີສີແດງ ສີເຫຼືອງ ແລ້ວກໍສີລາຍ. ເຮົາຍັງເຫັນຢູ່ນີ້ ຄືນີ້ນະ ສະໄໝສົງຄາມເຂົາມາໂຮມ ຫຼືມາປູນອນ. ເຈົ້າ. ຕອນນັ້ນນະ. ໂຕນີ້ຖືວ່າເປັນໂຮງໃຫຍ່. ເຈົ້າ. ບ່ອນປະຊາຊົນນັ້ນນະ ຜູ້ທີ່ຄົນເຈັບວ່າຊັ້ນນະ ຜູ້ທີ່ເຈັບໜັກໜ້ອຍໜຶ່ງ ເຂົາມາໄວ້ນີ້. ຖືວ່າມາປິ່ນປົວຢູ່ຈຸດນີ້ເນາະ. ປິ່ນປົວຢູ່ຈຸດນີ້ ບໍ່ໄວ້ແນວໜ້າພຸ້ນເດ້. ເຈົ້າ. ທາງນັ້ນທາງເຂົ້າມາທຳອິດ ອາດຈະຜູ້ໃດເຈັບໜັກ ເຂົາມາຢູ່ໂຮງໝໍ. ເຈົ້າ. ຢູ່ຫ້ານີ້. ເຈົ້າ ທ່ານຜູ້ຊົມເນາະ ທ່ານກໍໄດ້ຮັບຊົມຜ່ານໄປແລ້ວກ່ຽວກັບຄວາມສວຍງາມຂອງຖ້ຳກາບແຫ່ງນີ້ເນາະ ແລະ ເນື່ອງໃນໂອກາດນີ້ກໍຕ້ອງຂໍຂອບໃຈກັບທ່ານບຸນທອງ ນູນລາ ຫຼາຍໆເນາະ. ເຈົ້າ ຂອບໃຈຫຼາຍໆເດີ. ເຈົ້າ ເນາະ ຂອບໃຈຫຼາຍໆທີ່ມາໃຫ້ຂໍ້ມູນລາຍລະອຽດ ໃຫ້ເຮົາຮູ້ກ່ຽວກັບປະຫວັດຄວາມເປັນມາຂອງຖ້ຳກາບແຫ່ງນີ້ເນາະ. ເຈົ້າ ແລະ ກໍຂໍອວຍພອນໃຫ້ທ່ານຈົ່ງມີສຸຂະພາບແຂງແຮງເນາະ ເປັນຮົ່ມໂພຮົ່ມໄຊໃຫ້ກັບລູກຫຼານຕະຫຼອດໄປເດີ. ຂອບໃຈຫຼາຍໆ. ເຈົ້າ. ເຈົ້າ ທ່ານຜູ້ຊົມເນາະ ທີ່ທ່ານຮັບຊົມຜ່ານໄປກໍແມ່ນຄວາມສວຍງາມຂອງຖ້ຳກາບແຫ່ງນີ້. ປະຫວັດຖືວ່າມີຄວາມເປັນມາອັນຍາວນານພໍສົມຄວນເນາະ. ຖ້ຳແຫ່ງນີ້ເປັນຖ້ຳທາງດ້ານທຳມະຊາດໃນເມື່ອກ່ອນ ແລະ ມາເຖິງໃນສະໄໝສົງຄາມເນາະ ປະຊາຊົນຢູ່ເຂດນີ້ຜູ້ທີ່ໄດ້ຮັບບາດເຈັບໃນສະໄໝສົງຄາມກໍໄດ້ເຂົ້າມາປິ່ນປົວຢູ່ສະຖານທີ່ແຫ່ງນີ້ ຖືວ່າເປັນຖ້ຳປະຫວັດສາດ ແລະ ພ້ອມດຽວກັນນີ້ຍັງເປັນໂຮງໝໍໃນການຮັກສາຄົນເຈັບໃຫ້ກັບຜູ້ທີ່ໄປປະຕິບັດແນວໜ້າໄດ້ຖືກຮັບບາດເຈັບ ແລະ ປະຊາຊົນຢູ່ເຂດນີ້ເນາະ ຖືກທຳລາຍໃນສະໄໝສົງຄາມ ກະໄດ້ມີການມາປິ່ນປົວຢູ່ແຫ່ງນີ້ ເພາະວ່າໃນສະໄໝກ່ອນເພິ່ນຈະໄດ້ອາໄສຖ້ຳແຫ່ງນີ້ເປັນໂຮງໝໍປິ່ນປົວຄົນເຈັບໃນສະໄໝສົງຄາມເນາະ. ທ່ານກະໄດ້ເຫັນໄປແລ້ວກ່ຽວກັບ ເອີ້ນໄດ້ວ່າເປັນຖ້ຳທຳມະຊາດ ແລະ ກະເປັນຖ້ຳປະຫວັດສາດ ແລະ ເປັນໂຮງໝໍເນາະ ໃນສະໄໝສົງຄາມອີກແຫ່ງໜຶ່ງ. ຖືວ່າທ່ານກະໄດ້ຮັບຊົມຜ່ານໄປແລ້ວກ່ຽວກັບຖ້ຳກາບແຫ່ງນີ້. ຜູ້ໃດທີ່ວ່າຍັງບໍ່ທັນມາກໍສາມາດມາໄດ້. ຖ້ຳກາບແຫ່ງນີ້ເນາະ ຕັ້ງຢູ່ຊາຍແດນລະຫວ່າງບ້ານຊ້າງ ແລະ ບ້ານນາອູ່. ເສັ້ນທາງເຂົ້າມາ ທ່ານລຸກຈາກເສັ້ນທາງ 1D ເຂົ້າມາພຽງແຕ່ 1 ກິໂລແມັດກວ່າເທົ່ານັ້ນ. ຖ້າເຮົາລຸກຈາກຕົວເມືອງເມືອງຄູນເຂົ້າມາເນາະ ກໍ 2 ກິໂລແມັດ. ຖ້າເຮົາລຸກຈາກຕົວເມືອງຄູນສະຫວັນເຂົ້າມາໃນສະຖານທີ່ທ່ອງທ່ຽວແຫ່ງນີ້ ກໍພຽງແຕ່ 28 ກິໂລແມັດເທົ່ານັ້ນ. ທ່ານໃດທີ່ວ່າຍັງບໍ່ທັນເຄີຍເຫັນ ຍັງບໍ່ທັນມາ ທ່ານກໍສາມາດມາໄດ້ເນາະ. ຖ້າເຂົ້າມາຮອດສະຖານທີ່ແຫ່ງນີ້ ເຮົາຈະສັງເກດເຫັນເຖິງຄວາມອຸດົມສົມບູນຂອງປ່າໄມ້ ແລະ ຊີວະນານາພັນຢູ່ໃນສະຖານທີ່ທ່ອງທ່ຽວທາງດ້ານທຳມະຊາດຕິດພັນກັບປະຫວັດສາດແຫ່ງນີ້. ແລະ ມາຮອດນີ້ເນາະ ເວລາທາງລາຍການຂອງເຮົາກໍໃກ້ຈະໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໃນອາທິດໜ້າ ທາງທີມງານຂອງເຮົາຈະພາທ່ານນັ້ນໄປສຳຜັດ ໄປຮູ້ຈັກກັບສະຖານທີ່ທ່ອງທ່ຽວແຫ່ງໃດ ຕ້ອງຕິດຕາມຮັບຊົມໄດ້ໃນອາທິດໜ້າ. ສຳລັບມື້ນີ້ ຜູ້ດຳເນີນລາຍການພ້ອມກັບທີມງານລາຍການທ່ຽວແດນເມືອງຊຽງ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.